ຕາມຕຳນານ ຕາມເລື່ອງເລົ່າວ່າ ພຸດທະເຈົ້າເພິ່ນເຄີຍສະເດັດມາ. ອັນນີ້ເຮົາບໍ່ຕ້ອງໄປສົງໄສວ່າແມ່ນບໍ່ແມ່ນ ໃຫ້ເຮົາໄດ້ເຂົ້າໃຈວ່າສະຖານທີ່ເຫຼົ່ານີ້ ສະຖານທີ່ນີ້ເປັນສະຖານທີ່ສຳຄັນ ທີ່ຫຼໍ່ຫຼອມຄວາມສັດທາໃນພະພຸດທະສາສະໜາ. ເພິ່ນມາສັນເຂົ້າຢູ່ພະທາດອີງຮັງ ສັນເຂົ້າແລ້ວເພິ່ນກະເດີນທາງຕໍ່ມານີ້ ພະອິນມາສ້າງຫ້ອງນ້ຳໃຫ້ເພິ່ນຢູ່ນີ້ ເພິ່ນກະເລີຍມາ ເວົ້າຊື່ໆເນາະ ເພິ່ນກະມາຖ່າຍຢູ່ນີ້ ດ້ວຍຄວາມສັດທາໃນຄຸນຂອງພະລັດຕະນະໄຕ ເພິ່ນກະເລີຍໄດ້ສ້າງສະຖູບ ຫຼືວ່າສ້າງເຈດີຄອບສະຖານທີ່ໝ່ອງນີ້. ອັນນີ້ເຮົາເຂົ້າໃຈງ່າຍໆວ່າ ຄັນເປັນຜູ້ທີ່ປະເສີດ ຫຼືວ່າເປັນຄົນດີມີຄ່າ ແມ້ແຕ່ຂີ້ກໍສົມຄວນແກ່ການບູຊາ. ອັນນີ້ຄືຄຸນຄ່າຄວາມດີທີ່ເກີດຂຶ້ນ. ສະນັ້ນສະຖານທີ່ແຫ່ງນີ້ເປັນສະຖານທີ່ທີ່ເຮົາໄດ້ລະລຶກເຖິງຄຸນຂອງພະລັດຕະນະໄຕ, ລະລຶກເຖິງຄຸນຂອງພຸດທະເຈົ້າ ວ່າພຸດທະເຈົ້າເປັນຜູ້ມີຄຸນ ແມ້ແຕ່ຂີ້ກໍມີຄ່າ ໃຫ້ເຮົາໄດ້ກາບໄຫວ້ສັກກາລະລະລຶກເຖິງຄຸນເພິ່ນ. ແຕ່ໃນການກາບໄຫວ້ສັກກາລະບູຊາເຮົາມານີ້ນັ້ນ ມ່ວນວ່າເຮົາຊິມາຂໍຄວາມລ່ຳລວຍ ມາຂໍຄວາມສຳເລັດຄວາມຈະເລີນ. ຄັນເຮົາມາກາບໄຫວ້ຂໍຄວາມລ່ຳລວຍນັ້ນ ຄືຊິບໍ່ມີຄົນທຸກຄົນຍາກດອກ ຊິມາຂໍເອົາໃຫ້ລ່ຳລວຍ ໃຫ້ຮັ່ງໃຫ້ມີໃຫ້ໄດ້. ແຕ່ວ່າໃຫ້ເຮົາໄດ້ກາບໄຫວ້ເພື່ອລະລຶກເຖິງຄຸນ ເພື່ອນຳທຳມະໄປປະຕິບັດ. ມາກາບໄຫວ້ ບໍ່ແມ່ນວ່າມາກາບໄຫວ້ເພື່ອເຮົາຫາຍປ່ວຍຫາຍໄຂ້ ບໍ່ໃຫ້ເຮົາເຈັບ ບໍ່ໃຫ້ເຮົາຕາຍ. ຄັນກາບໄຫວ້ແລ້ວບໍ່ໃຫ້ເຈັບຕາຍນັ້ນ ຄືຊິບໍ່ມີໝ່ອງຢູ່ລະຄົນ ຄືຊິຢູ່ໄປບໍ່ມີຜູ້ໃດຕາຍ. ສະນັ້ນເຮົາເຂົ້າໃຈວ່າເຮົາມາກາບໄຫວ້ ບໍ່ໄດ້ກາບໄຫວ້ເພື່ອຂໍຄວາມລ່ຳລວຍ ບໍ່ໄດ້ກາບໄຫວ້ເພື່ອໃຫ້ເຮົາແບບບໍ່ເຈັບ ບໍ່ປ່ວຍ ບໍ່ຕາຍ. ຄັນເຮົາມີບຸນ ບຸນຊິຮັກສາເຮົາເອງ. ແຕ່ວ່າທີ່ສຳຄັນທີ່ສຸດຄືເຮົາຮັກສາໃຈ. ເຮົາມາໝ່ອງນີ້ ໃຫ້ເຮົາໄດ້ຕອກຢ້ຳຄວາມສັດທາວ່າ ຄົນໂບລານເພິ່ນຄືເຮັດໄດ້. ຄົນໂບລານ ຄົນສະໄໝກ່ອນ ທີ່ບໍ່ມີຄວາມແບບຈະເລີນຄືຊຸມື້ນີ້ ເປັນຫຍັງເພິ່ນຄືຮັກສາສັດທາຂອງຄົນໃຫ້ໄດ້ກາບໄຫວ້ ໄດ້ລະລຶກເຖິງຄຸນຈົນຮອດຊຸມື້ນີ້? ແລ້ວກະສະຖານທີ່ທີ່ເພິ່ນສ້າງນີ້ບໍ່ໄດ້ໃຫຍ່ໂຕ ຄືກັນກັບແບບສ້າງເປັນຮ້ອຍລ້ານພັນລ້ານ ແຕ່ວ່າເປັນຫຍັງຄົນຄືມາເປັນລ້ານໆ? ຄົນມາກາບນີ້ບໍ່ໄດ້ໜ້ອຍເດ້ນີ້ ຕັ້ງແຕ່ຄົນທຳມະດາຊາວບ້ານ ຈົນເຖິງແບບຄົນລ່ຳຄົນລວຍ ຄົນຮັ່ງຄົນມີ ເຈົ້ານາຍ ຜູ້ຫຼັກຜູ້ໃຫຍ່ ມາກາບພະທາດທີ່ເຮົາເຫັນຢູ່ນີ້ເນຍ. ອັນນີ້ເຮົາໄດ້ຄິດວ່າການສ້າງສັດທານັ້ນ ບໍ່ໄດ້ຈຳເປັນຕ້ອງສ້າງໃຫຍ່ໂຕ ຂໍໃຫ້ສ້າງທາງຈິດໃຈ ແລະ ເຮົາຕອກຢ້ຳວ່າເຮົາທັງຫຼາຍເນຍ ຊຸມື້ນີ້ມັນຈະເລີນ ເຮົາຊິສາມາດຮັກສາສັດທາ ສ້າງສັດທາໄດ້ຄືຄົນເກົ່າຄົນໂບລານບໍ່? ທີ່ເພິ່ນສາມາດສ້າງສະຖານທີ່ເຫຼົ່ານີ້ ໃຫ້ຄົນໄດ້ກາບໄຫວ້ຈົນຮອດຊຸມື້ນີ້. ຖາມວ່າສະຖານນີ້ສ້າງໝົດຫຼາຍປານໃດ? ຖາມວ່າຄູບາອາຈານເຈົ້າອາວາດຊຸມື້ນີ້ ອາດຕະມາວ່າສ້າງໄດ້ ອາດຊິດີກວ່ານີ້ ບໍ່ວ່າຕົວນີ້ບໍ່ດີເດ້ ອາດຊິໃຫຍ່ກວ່ານີ້ຊ້ຳ. ແຕ່ວ່າເຮົາຊິສ້າງຄວາມສັດທາໄດ້ຄືຈັ່ງຊີ້ບໍ່? ສ້າງຄວາມເຄົາລົບໄດ້ຄືຈັ່ງຊີ້ບໍ່? ອັນນີ້ຈຶ່ງເປັນສິ່ງທີ່ເຮົາຊິຕ້ອງນຳໄປຄິດ. ມານີ້ຈຶ່ງຕ້ອງມາສ້າງສັດທາ ມາສ້າງປັນຍາ ແລ້ວກະເຮັດຈັ່ງໃດຊິໃຫ້ມັນໄດ້ຄຸນຄ່າ ໄດ້ປະໂຫຍດໃນພະທຳຄຳສັ່ງສອນຂອງພຸດທະເຈົ້າ. ສະນັ້ນເຮົາທັງຫຼາຍໄດ້ກາບໄຫວ້ສັກກາລະບູຊາ ລະລຶກເຖິງຄຸນຂອງພະລັດຕະນະໄຕ, ລະລຶກເຖິງຄວາມສັດທາຂອງພໍ່ຂອງແມ່ ປູ່ຍ່າຕາຍາຍ ບັນພະບຸລຸດ ວ່າເພິ່ນຮັກສາສັດທາໄດ້ຈັ່ງໃດ, ເພິ່ນສ້າງສັດທາໄດ້ຈັ່ງໃດ ຈົນຮອດຊຸມື້ນີ້. ຊຸມື້ນີ້ຄວາມສັດທາມັນບໍ່ຄືເກົ່າ, ເຖິງແມ້ຄວາມຈະເລີນຊິເກີດຂຶ້ນ, ແຕ່ວ່າຄົນໂບລານເພິ່ນຮັກສາສັດທາໄດ້ຈົນສືບຕໍ່ມາເຖິງເຮົາ. ສະນັ້ນເຮົາຊິຕ້ອງຮັກສາສັດທາເຮົາໃຫ້ໄດ້ ແລ້ວກໍປູກສັດທາໃຫ້ລູກໃຫ້ຫຼານ, ບໍ່ຕ້ອງວ່າລະດັບໂລກ ລະດັບປະເທດ, ເອົາໃນບ້ານ ໃນເມືອງ ໃນຄອບຄົວ ໃນການເປັນຢູ່ຮ່ວມກັນ ໃນວັດວາອາຮາມ ໃຫ້ເກີດຄວາມສັດທາ ແລ້ວກໍໃຫ້ເກີດຄຸນຄ່າໃນຈິດໃນໃຈເຮົາໃຫ້ຫຼາຍທີ່ສຸດ. ກະຂໍອະນຸໂມທະນາກັບທ່ານທັງຫຼາຍ. ຂໍກາບຂອບພະຄຸນທ່ານພະອາຈານໄດ້ໃຫ້ຄວາມຮູ້, ອະນຸໂມທະນາກັບຄູບາອາຈານ. ມື້ນີ້ໄດ້ມາກາບສະຖານທີ່ສຳຄັນ ທີ່ອາດຕະມາເວົ້າສັ້ນໆວ່າ ຄັນເປັນຄົນດີ ມີຄ່າ ແມ້ແຕ່ຂີ້ກໍຄວນກາບໄຫວ້ສັກກາລະບູຊາ ລະລຶກເຖິງຄຸນເພິ່ນ ວ່າເພິ່ນເປັນຜູ້ທີ່ທຳຄຸນທຳປະໂຫຍດ ຫຼືວ່າເຮົາໄດ້ປະໂຫຍດທ ທາງຈິດໃຈ ທີ່ເຮົາຊິສາມາດໃຫ້ເກີດຄວາມສຸກ ຫຼືວ່າເຮັດໃຫ້ເຮົາສາມາດລົດລະປ່ອຍວາງ ຫຼືວ່າຄວາມທຸກໃຫ້ບັນເທົາ ຫຼືວ່າສາມາດຊິໝົດທຸກໝົດໂສກທາງຈິດໃຈ. ເຖິງແມ້ຮ່າງກາຍຊິບໍ່ທ່ຽງ ມີທຸກ ບໍ່ສາມາດຍຶດໝັ້ນຖືໝັ້ນໄດ້ ແຕ່ວ່າເຮົາສາມາດຮັກສາຈິດໃຈເຮົາໃຫ້ສາມາດທີ່ຊິປອດໄພ ແລ້ວກະນຳໄປສູ່ຄວາມພົ້ນທຸກໃຫ້ໄດ້ໃຫ້ຫຼາຍທີ່ສຸດ. ກະຂໍອະນຸໂມທະນາ ສາທຸ.